ຜູ້ມີສະຕິສຳປະຊັນຍະ. ອັນນີ້ຮູບນະ ມັນມີພິດຫຼາຍ ແຕ່ສຽງນີ້ກໍມີພິດຄືກັນ. ພະເຈົ້າເພິ່ນກໍເວົ້າໄວ້ອີກວ່າ ເຮົາບໍ່ເຫັນສຽງໃດທີ່ປະທັບໃຈບຸລຸດເທົ່າກັບສຽງສະຕີເທົ່າໃດແລ້ວ ກໍບໍ່ເຫັນສຽງໃດອີກທີ່ປະທັບໃຈສະຕີເໝືອນກັບສຽງບຸລຸດ. ເຫັນບໍ່? ຮູບສຽງມີພິດນະ ຍິ່ງກວ່າຢາພິດອີກ. ຢາພິດທີ່ເຮົາມາກຳຈັດສັດຕູພືດຫຍັງຕ່າງໆ ຍັງບໍ່ຮ້າຍກາດຕໍ່ພິດພວກນີ້. ມັນເຮັດໃຫ້ເຮົາຈົມປັກໃນວັດຕະສົງສານຍາວນານ. ຮູບສຽງ ອ້ອຍອີງຫາແຫຼະ. ເຫັນບໍ່? ສຽງຂັບ ສຽງກອງ ເບິດຄືນເຂົາກໍຍັງກິນກັນ ເຕັ້ນກັນ. ມັນຫຼົງ ມັນຖືກພິດມັນທຳລາຍ ພິດມັນລອຍມາໃນອາກາດ ມັນຮ້າຍກາດ. ກິ່ນກໍເຊັ່ນກັນ ອັນນີ້ກໍຄືກັນ. ກິ່ນບຸລຸດ ກິ່ນສະຕີ. ຮູບ ສຽງ ກິ່ນ ລົດ ສຳຜັດ ເໝືອນກັນເລີຍ. ເຮົາກໍຕິດໃຈ ແມ້ແຕ່ກິ່ນນ້ຳຫອມນີ້ກໍພໍແຮງແລ້ວ ເອົາມາລູບໄລ້ສາບທາ ກົບເກື່ອນກິ່ນອາຍທີ່ອອກຈາກຮ່າງກາຍນີ້. ມັນກິນສັດສາວາສິ່ງເຂົ້າໄປ ມັນເນົ່າບູດ ອັນນີ້ມັນກົບເກື່ອນ. ຈິງໆແລ້ວຫັ້ນ ແນວກົບເກື່ອນ ແນວລະງັບກິ່ນຊຸມນີ້ໄດ້ດີທີ່ສຸດ ຄືສິນ. ຜູ້ໃດມີສິນແລ້ວ ມັນຫອມ ຫອມທວນລົມ. ຫອມນ້ຳຫອມນີ້ມັນຊິຫອມແຕ່ທາງໃຕ້ລົມ ແຕ່ຫອມຂອງກິ່ນສິນນີ້ມັນຊິຫອມຂຶ້ນຮອດເທວະໂລເກ ບໍ່ຕ້ອງຫາອີ່ຫຍັງມາທາເລີຍ. ຂໍແຕ່ໃຫ້ມີສິນອັນງົດງາມນັ້ນນະ ມັນຊິຫອມ ລົດຊາດ. ເຮົາກໍຕິດອີກໃນລົດຂອງອາຫານອີກແຫຼະ ຫິວ. ພະເຮົາກໍຄືກັນ ກິນໄປສາລະພັດ ກາງຄ່ຳກາງຄືນ ຫາແນວມາກິນ. ຄັນເພິ່ນຢາກ ເພິ່ນພາປະລະມັດເດບາດ ພະພຸດທະເຈົ້າເວົ້າໃນໃສ? ຢາກກິນອີ່ຫຍັງກໍວ່າເພິ່ນອະນຸຍາດ ຈັບຍັດໃສ່ປາກພະພຸດທະເຈົ້າ. ຄິດເອົາວ່າມັນຊິເປັນບຸນ ຫຼືມັນຊິເປັນຈັ່ງໃດ? ປະລະມັດ ເພິ່ນວ່າ ບໍ່ຈັກອີ່ຫຍັງແລ້ວ ເອົາມາກິນ ເອົາມາຫຍ້ຳ ເອົາມາຄົບ ໂອ້ໂຫ ຕາຍເລີຍ. ແມ້ແຕ່ສິ່ງທີ່ເພິ່ນອະນຸຍາດໃຫ້ເຮົາສັນ ມັນກໍຍັງຜິດແຫຼະ ສັນແບບພວກເຮົາ ເພາະວ່າມັນບໍ່ຖືກກັບບໍລິບົດທີ່ເພິ່ນໃຫ້ສັນຫັ້ນນະ. ຢ່າງເຊັ່ນ ໝາກສົມມໍ ຈັ່ງຊີ້ ໝາກຂາມປ້ອມ ເພິ່ນວ່າສັນໄດ້ຕະຫຼອດເວລາ ເພິ່ນວ່າຊີ້ເດ. ເພິ່ນໃຫ້ສັນດ້ວຍເຫດອັນໃດຫຼື? ສັນເປັນຢາເດ້ ໝາກຂາມປ້ອມ ໝາກສົມມໍ ໃນກໍລະນີມັນຈຸກໃນທ້ອງ ມັນບໍ່ຖ່າຍຫັ້ນນະ. ຢູ່ປ່າຊິໄປຫາຢາໃນໃສມາກິນ? ເອົາໝາກສົມມໍຫັ້ນມາຫຍ້ຳກິນໂລດ ກາງຄືນກໍໄດ້ກິນ. ຢ່າເອົາໄປຫາຈ້ຳຫັ້ນຈ້ຳນີ້ເດ້. ມັນໄປແຕ່ງແຈ່ວມາຂ້າງໃນເຕັມຖ້ວຍ ລົດດີ ເພາະວ່າຫຍັງຕ່າງກິນ. ກິນຢາຊິໄປກິນກັບເກືອກັບແຈ່ວຊິບໍ່? ຢາແອນຕາຊິນເນາະ ແຕ່ງແຈ່ວມາກິນກັບຢາແອນຕາຊິນຊະບໍ່? ບ້າຕື່ມໂຕນັ້ນ. ນີ້ ບາດນີ້ບໍ່ເຈັບບໍ່ໄຂ້ຊິກິນຊະບໍ່ຢາ? ເປັນຫຍັງຄືບໍ່ກິນໄວ້ເບິດຄູ່ຢາຫັ້ນຊະ ກັນໄວ້ຕາຍພໍດີຫັ້ນບໍ່? ມັນຕ້ອງປ່ວຍເພິ່ນຈັ່ງກິນຢາ. ປວດຫົວແລ້ວກໍຫາຢາດີແກ້ປວດມາກິນ. ຢູ່ຊື່ໆກໍເອົາຢາແກ້ປວດມາແດ່ ຊິກິນຊະບໍ່? ມັນບ້າບໍ່ຄອບົວຕົວນະ. ມັນກໍຕ້ອງອາບັດຄືເກົ່າຫັ້ນແຫຼະ. ລອງເບິ່ງໂລດຢາ ໃຜຊິໄປກິນເປັນກອບເປັນໂອເນາະ ມັນກໍຕາຍມັບເລີຍແມ່ນບໍ່? ໝາກສະໝໍ ໝາກຂາມປ້ອມ ເຈົ້າກິນໂລດໝາກສະໝໍນະ ຄັນເບິດພໍສອງໜ່ວຍ ເຈົ້າກໍໜ້າບິດໜ້າບ້ຽວແລ້ວ ມັນຝາດ ມັນຈັ່ງໃດບຸລະ ແລ້ວກໍກິນນ້ຳລົງໄປ ຂີ້ແຕກອອກບາດນີ້ ມັນກໍມີແຮງລະ. ນັ້ນ ເພິ່ນໃຫ້ກິນແນວນັ້ນ. ອັນນີ້ຢາກໄດ້ໝາກຕາເວັນມາກໍກິນປະລະມັດ ພັດວ່າດີສາຍຕາ ສະເພາະເຂົ້າໂຮງໝໍເຂົາຊິຍຸບເບິດແລ້ວ. ພະເຮົານີ້ນະ ດີບໍ່ດີກໍໄປຫາສູບ ຫາດົມ ຫາອົມ ຫາຄ້ຽວນຳເຂົ້າໄປອີກບາດ ໄປຕິດໃນລົດຂອງມັນຫັ້ນນະ. ມັນທິ່ມແທງໃຈ ຢູ່ກໍບໍ່ໄດ້ ກິນບໍ່ເປັນ ຄູບາອາຈານເວົ້າບໍ່ພໍໃຈ ໜີເວີຍເຮີ້ຍ. ຄັນຊິເພິ່ນຊິກິນແລ້ວປະລະມັດໂລດເດ້. ຈັ່ງວ່າເພິ່ນຊິກິນຕຳບັກຫຸ່ງກໍປະລະມັດແລ້ວ ບາດກາງຄືນກໍໄດ້ ຊິກິນເຂົ້າປຸ້ນກໍປະລະມັດເຂົ້າມາແລ້ວ ບາດນີ້ຕາຍ. ຂອງຄ້ຽວຂອງສັນ ມັນກໍເຂົ້າທາງກິເລດ ຫັ້ນແຫຼະ ໄປຕິດໃນລົດຊາດມັນ ຢູ່ບໍ່ໄດ້ແລ້ວບາດນີ້ ເພາະເຮົາບໍ່ເຄີຍຝຶກເຄີຍຫັດ ເຮົາກໍຕ້ອງຝຶກ. ມັນຝຶກໄດ້ເດ້. ອັນລີງຄ່າງກາງປ່ານຳມາມັດ ສາລະພັດຝຶກໄດ້ດັ່ງໃຈຫວັງ. ເຮົາເປັນຄົນ ຄູບາອາຈານສອນແທບຕາຍ ຖ້າຝຶກຕົນບໍ່ໄດ້ກໍອາຍລີງ. ມັນຝຶກໄດ້. ມີອາຈານອົງໜຶ່ງຝຶກຮອດຖ່າຍພຸ້ນ ລາວຊິຕົງເວລາຂອງລາວເປະໂລດ ອັນຖ່າຍນະ ຮອດເວລານະ ລາວ ໂອ້ ມັນຝຶກໄດ້ເດ້ພຸ້ນນະ. ແມ່ນຄວາມລາວ ຝຶກແນວໃດໄດ້ແນວນັ້ນເດ້ ໄດ້ຝຶກນະ. ເພາະວ່າໂດຍສັນຊາດຕະຍານຂອງຄົນກັບສັດ ມັນກໍຄືກັນໃນສີ່ຢ່າງ. ໜຶ່ງ ກິນ, ສອງ ນອນ, ສາມ ຫວາດກົວຕໍ່ຄວາມຕາຍ, ສີ່ ສືບພັນ. ອັນນີ້ບໍ່ຕ້ອງຝຶກ ເປັນເອງ ຄົນກັບສັດນະ ໂດຍສັນຊາດຕະຍານ. ສັນຊາດຕະຍານຄືມັນມີມາກັບທຸກໆຊີວິດຫັ້ນນະ ສັນຊາດຕະຍານຂອງມັນ ມັນຊິຈັດການຂອງມັນເອງ ມັນຊິເປັນຂອງມັນເອງ. ເບິ່ງແຕ່ງ່າໄມ້ນີ້ເດ້ ຕົ້ນໄມ້ມັນກໍມີສັນຊາດຕະຍານຂອງມັນ ເຈົ້າດຶງງ່າມັນເຂົ້າມາແທ້ແມ້ທາງຮົ່ມນີ້ ເຊືອກຜູກຈອງມັນ ມັນກໍຊິງໍອອກໄປຄືເກົ່າ ມັນຊິອອກໄປຫາກິນອາກາດຂອງມັນຫັ້ນແຫຼະ ກິນແສງ. ນັ້ນ ບໍ່ຝຶກກໍເປັນສັນຊາດຕະຍານ. ແຕ່ເປັນຫຍັງຄົນມັນຄືວ່າເໜືອສັດທັງຫຼາຍ ພວກໝູໝາກາໄກ່ງົວຄວາຍໄປເຂົາ ມັນເປັນຫຍັງມັນຄືບໍ່ສະຫຼາດຄືຄົນ? ເພາະວ່າ EQ ຂອງມັນຫັ້ນນະ ມັນຕ່ຳກວ່າຄົນ ຕ່ຳກວ່າຄົນ ມັນເລີຍບໍ່ມີຫົວຄິດປະດິດແຕ່ງຫັ້ນນະ ບໍ່ສະຫຼາດ ຄືໝາແມວຈັ່ງຊີ້ນະ. ສັນຊາດຕະຍານມັນແມ່ນນີ້ ນີ້ມັນຫິວ ມັນກໍຫາກິນ ຫາຄົດເຄີຍກິນຫັ້ນແຫຼະ ນຳດິນນຳຫຍ້າ ຫາຈ້ອງ ແມວກໍຫາຄົບສັດ ໝາກໍກິນໄປແຫຼະ ໂດຍສັນຊາດຕະຍານເພື່ອຄວາມຢູ່ລອດ. ແຕ່ມັນບໍ່ສະຫຼາດ ສັກກະຍະພາບຂອງມັນຕ່ຳກວ່າຄົນ. ຄົນເຮົານີ້ເໝາະທີ່ສຸດເລີຍ ຊິພັດທະນາຕົນໄດ້ຫັ້ນນະ ຢູ່ໃນໂລກມະນຸດຂອງເຮົານີ້ແຫຼະ ຖືວ່າພັດທະນາຕົນໄປໄດ້ໄກທີ່ສຸດເລີຍນະ ກວ່າສັດທັງປວງເລີຍ. ຄືພະພຸດທະເຈົ້າເພິ່ນກໍເປັນຄົນຄືເຮົານີ້ແຫຼະ ເພິ່ນກໍມາສັ່ງສົມບາລະມີ ເກີດໃນໂລກມະນຸດ ຕັດສະຮູ້ທຳອີກຢູ່ໃນໂລກມະນຸດນີ້ ບໍ່ມີພົບພູມໃດເລີຍຊິເໜືອມະນຸດນີ້. ນັ້ນ ມັນຝຶກໄດ້ເດ້ ມີສັກກະຍະພາບສູງ. ສັດມັນຫິວມັນຫາມາກິນ ກິນແລ້ວແລ້ວກໍນອນ ບໍ່ໄດ້ສົນກັບອີ່ສັງ ຫິວກໍຫາກິນໃໝ່. ແຕ່ຄົນບໍ່ແມ່ນຈັ່ງຊັ້ນເດ້ ຫາມາລວມໄວ້ ບໍ່ຕ້ອງຫາກໍໄດ້ກິນບາດ ກິນ ພັດທະນາຮອດການກິນພຸ້ນຂຶ້ນມາອີກບາດ ໃນສຸດຕິດເລີຍບາດ ຕິດລົດຊາດຂອງມັນ. ເບິ່ງດູ ອັນນີ້ຄືຄົນ ສັກກະຍະພາບມັນສູງ ມັນພັດທະນາໄດ້ ຝຶກໄດ້ ຝຶກກິນຢາພິດກໍຍັງຝຶກໄດ້ ກິນເຫຼົ້າເມົາຢາສູບຢາ ເຮົາບໍ່ໄດ້ສູບມາແຕ່ມື້ເກີດ ກິນພວກນີ້ກໍບໍ່ໄດ້ກິນມາແຕ່ມື້ເກີດ ກິນທີ່ເພິ່ນມັນຈຳເປັນ ຄືເຂົ້າໄປຫຼໍ່ລ້ຽງອັດຕະພາບ ບໍ່ໄດ້ເປັນສ່ວນເກີນ. ຢາສູບມັນບໍ່ໄດ້ມີປະໂຫຍດຫຍັງຕໍ່ຮ່າງກາຍເຮົາເດ້ ມີແຕ່ທຳລາຍເດ້. ພວກແອລກໍຮໍອີ່ຫຍັງຕ່າງໆ ມັນກໍໄປທຳລາຍ. ອັນນັ້ນມັນຝຶກເອົາໄດ້ ນອນກໍຝຶກເອົາໄດ້ ຊິນອນຊ່ຳໃດ ຝຶກໄດ້ເດ້. ຄັນວ່າ ເອົ້າ ຊິນອນແບບນີ້ ມັນກໍເປັນແບບຊັ້ນແຫຼະ. ມັນເຄີຍເດ້ຊະ. ເຫັນບໍ່ ຄົນເຄີຍນອນຕື່ນສາຍ ໂອ້ ໃຫ້ໄປຕື່ນເດິກ ເສຍສັດປັດຖະວິງໂລດແລ້ວເວີຍ ຕາຍກູຕາຍໂລດແລ້ວບາດນີ້. ນັ້ນ ແຕ່ຄັນເຮົາຝຶກຕື່ນຊ່ຳໃດ ຮອດຫັ້ນມັນກໍຕື່ນ. ມັນກໍບໍ່ງ່ວງດອກ ມັນກໍສ່ວງຢູ່. ຍົກເວັ້ນວ່າສຸຂະພາບມັນມີອັນເປັນໄປ ມັນກໍຍ່ອມເມື່ອຍຍ່ອມເພຍເປັນທຳມະດາ. ຖ້າໂດຍປົກກະຕິຂອງມັນ ມັນໄດ້ ມັນຮອດໂມງຮອດເວລາ ມັນກໍຊິຕື່ນຂຶ້ນມາ. ມັນນອນບໍ່ຫຼັບເດ້ ມັນຕື່ນ. ອັນນີ້ຄືການຝຶກເອົາ. ກິນກໍຝຶກໄດ້ ກິນ ເອົາ ກິນເທື່ອດຽວກໍຝຶກເທື່ອດຽວ ຝຶກກິນຈຸບໆຈິບໆ ກໍຢາກຢູ່ຫັ້ນແຫຼະ ມັນອົດບໍ່ໄດ້ເດ້ຊະ ກໍຕ້ອງໄປຫາມາກິນບາດນີ້. ນັ້ນແຫຼະ ຕິດໃນລົດຊາດຂອງມັນ ພິດຂອງມັນ. ມັນທິ່ມແທງໃຈ ທິ່ມແທງຈົນທົນບໍ່ໄຫວຫັ້ນແຫຼະໄປ ອົດບໍ່ໄຫວ. ເຫັນບໍ່ ຄົນມັນຝຶກໄດ້ນະ ຝຶກນອນ ຝຶກກິນ ຝຶກໄດ້. ສັນຊາດຕະຍານ ໜຶ່ງ ກິນ ສອງ ນອນ ສາມ ຫວາດກົວຕໍ່ຄວາມຕາຍ. ອັນນີ້ມັນຮອກຢ້ານຂອງມັນໂດຍອັດຕະໂນມັດ ບໍ່ຕ້ອງຝຶກ ມັນກໍຢ້ານເດ້ດຽວນີ້. ມັນໂດຍສັນຊາດຕະຍານຢ້ານຕາຍຫັ້ນແຫຼະ ລັກຕົວກົວຕາຍ ຫວາດກົວຕໍ່ຄວາມຕາຍ. ມີແຕ່ພະອໍລະຫັນແຫຼະບໍ່ຢ້ານຕາຍ. ປຸຖຸຊົນເຮົາຢ້ານຢູ່ແລ້ວ ຮ້ອຍສ່ວນພັນຕ້ອງຢ້ານ ຢ້ານຕາຍ. ລາງຄົນວ່າບໍ່ຢ້ານດອກຕາຍ ຢ້ານແຕ່ເຈັບ. ຢ່າມາຕົວະ ເຈັບຫັ້ນບໍ່ໄດ້ເຖິງຕາຍເດ້. ໂຕຕາຍນີ້ໂຕມັນຢ້ານກວ່າໝູ່. ເຫັນບໍ່ ກິນຫັ້ນ ເປັນຫັ້ນເປັນນີ້ກໍຢ້ານຕາຍຫັ້ນແຫຼະ. ຍ່າງໄປຢ້ານຕົກກົກໄມ້ອີກ ຢ້ານຂຶ້ນຕົ້ນໄມ້ ຢ້ານຕົກ ຂຶ້ນເຮືອນຂຶ້ນຊານ ເກາະເອົາວ່າຊັ້ນ ເພິ່ນຢ້ານຕາຍ. ລົງໄປນ້ຳກໍມັນຊິຈົມຕາຍ ກໍບືນເອົາວ່າຊັ້ນ ສາວເອົາວ່າຊັ້ນ ມັນຢ້ານຕາຍເຮີ້ຍ. ນັ້ນແຫຼະ ບຸກຄົນທີ່ຍັງມີກິເລດຢູ່ ມັນກໍເປັນທຳມະດາ ໂດຍສັນຊາດຕະຍານຂອງມັນ ເພື່ອຄວາມເອົາຕົວລອດ. ຕໍ່ມາກໍສືບພັນ ສືບພັນແຮ່ງກໍຕິດຄັກບາດນີ້ ພິດມັນທິ່ມແທງໃຈ. ເຮັດໃດຊິອອກຈາກມັນໄດ້ບາດນີ້? ຈິງໆແລ້ວຄືເຫຼົ່ານັກບວດເຮົາ ແມ່ນໂອກາດດີ ໂອກາດດີ ບໍ່ມີສິ່ງໃດຊິມາດີຊະກວ່ານີ້ແຫຼະ. ຖ້າຊິປຽບທຽບນະ ພະພຸດທະເຈົ້າເພິ່ນດີໄຊສັງຄົມນີ້ໄວ້ ມັນນຽບທີ່ສຸດເລີຍຫັ້ນນະ. ໂອກາດມັນດີທີ່ສຸດ ເພາະວ່າຊີວິດຂອງນັກບວດໃນພຸດທະສາສະໜານີ້ ເປັນອະນາຄາລິກ ເປັນຜູ້ມີຕົນສົ່ງອອກໄປ ພິກຂຸນັງ ສິກຂາສາຊີວະສະມາປັນນາ ເປັນຜູ້ບວດອອກຈາກເຮືອນ ບໍ່ກ່ຽວຂ້ອງດ້ວຍກັນແລ້ວ. ຊີວິດຂອງເຮົາກໍຂໍທານກິນ ຂໍທານບິນທະບາດ ເຂົາເອີ້ນວ່າພິກຂຸຫັ້ນເດ້ ພິກຂຸ ຫຼື ພິກສຸ ຜູ້ເຫັນໄພໃນວັດຕະສົງສານ ຫຼືວ່າຜູ້ຂໍໂດຍຊອບທຳ. ຂໍຈັ່ງໃດຊອບທຳ? ຂໍໂດຍບໍ່ອອກປາກ ພຽງແຕ່ສະແດງຕົນດ້ວຍອາການທີ່ສະຫງົບລະງັບ ສຳລວມຫັ້ນນະ ເຂົາເຫັນເຂົາກໍຊິເກີດຄວາມເຫຼື້ອມໃສ ເຂົາກໍໃສ່ຖວາຍໃຫ້. ກ່ອນຊິໃຫ້ກໍຍົກໃສ່ເກົ້າເທົ້າໃສ່ຫົວເຄົາລົບພຸ້ນຕົວະ. ນັ້ນຄືຜູ້ຂໍໂດຍຊອບທຳ ຫຼືວ່າຜູ້ເຫັນໄພໃນວັດຕະສົງສານ. ໄພຄືການວົນນີ້ແຫຼະ ເພິ່ນເອີ້ນວ່າວັດຕະນະ ແປວ່າວົນ ວົນວຽນຕາຍເກີດຢູ່ນີ້ແຫຼະ ບໍ່ຈົບບໍ່ສິ້ນ. ເຫັນໂທດໄພຂອງມັນ ແລ້ວກະອອກບວດເພື່ອຊິອອກຈາກທຸກຊຸມໝູ່ນີ້ ສະແຫວງຫາຄວາມພົ້ນທຸກ. ຖ້າຜູ້ໃດບໍ່ໄດ້ທຳກໍຖືວ່າຂາດທຶນບັກຍັບເດີນແຫຼະ. ບວດມາບໍ່ຮູ້ເປົ້າໝາຍເລີຍ ບໍ່ຮູ້ຈຸດໝາຍຊິເອົາຈັ່ງໃດຫັ້ນນະ ກໍຖືວ່າໜ້າເສຍດາຍເດ້. ເລື່ອງນັກບວດນີ້ ຄັນແມ່ນພວກເຮົາຊິພັດທະນາຕົນ ບໍ່ມີສິ່ງໃດຊິລື່ນໄປໄດ້ນັກບວດ ເພາະເຮົາບໍ່ໄດ້ທຳຢ່າງອື່ນ. ເອົ້າ ເຮົາບໍ່ໄດ້ຫາກິນເດ້ຊະ. ຄັນຮຽນກໍຊິຮຽນສ່ຳໃດນັກບວດໃນພຸດທະສາສະໜານີ້ ເພາະມັນມີສິດທິພິເສດສູງເສຍເຫຼືອເກີນ. ເຂົ້າກິນຟຣີ ນ້ຳຢູ່ ທຸກສິ່ງຢ່າງມັນແທບຈະວ່າຟຣີເບິດເລີຍ. ບໍ່ໄດ້ມີເວລາໄປເຮັດນັ້ນເຮັດນີ້ອີກນະ ຄືຊາວບ້ານເຂົາ. ຊາວບ້ານເຂົາເອົາໄປຫາກິນ ພັດວ່າ ຕື່ນມາໄປຫາກິນ ໄປຫັ້ນໄປນີ້ ເຮັດວຽກນູ້ນນີ້ນັ້ນ ໄປປະຊຸມ ໄປຊ່ອຍຫັ້ນຊ່ອຍນີ້ ຊ່ອຍງານດອງ ພັດວ່າ ຊ່ອຍງານຫັ້ນ ສາລະພັດເລີຍ. ດຽວກໍວຽກບ້ານການເມືອງ ຄັນບໍ່ຫາກໍບໍ່ໄດ້ກິນ ເຂົາເຈົ້າຫັ້ນນະ. ໄດ້ຊິຫາກິນ ໄດ້ຊິໄປຮຽນ ໄດ້ຊິໄປ ໂອ້ ມັນສາລະພັດເສຍເຫຼືອເກີນຫັ້ນນະ ຫຍຸ້ງເຫຍີງຫັ້ນນະ. ບໍ່ມີເງິນກໍຮຽນບໍ່ໄດ້. ພະເຮົາພັດບໍ່ໄດ້ຫາກິນຫຍັງບາດນີ້ ຮອດໂມງພັດຕີລະຄັງແມ່ງ ພັດວ່າພາເຂົ້າຕຽມສຳລາບຢູ່. ເອົາ ຄິດເອົາແມ. ເວລາວັນທັງວັນ 24 ຊົ່ວໂມງຫັ້ນນະ ເຮົາແບ່ງເວລາຢ່າງບໍ່ໄດ້ ເອົາ 24 ຊົ່ວໂມງນະ ເອົາມາປະຕິບັດຈັກ 4 ຊົ່ວໂມງ ໃຫ້ເວລາໃນການພັກຜ່ອນທຸກສິ່ງຢ່າງ. ພັກຜ່ອນໃນທີ່ນີ້ໝາຍເຖິງວ່າ ໃຫ້ຈິດນັ້ນລະງັບຈາກນິວະລະທຳທີ່ມັນລຸມເລົ້າຈິດໃຈຫັ້ນນະ. ບໍ່ວ່າຊິເປັນກາມະສັນທະ ພະຍາບາດ ອຸດທັດຈະ ກຸກກຸດຈະ ຖີນະມິດທະ ວິຈິກິດສາ ໃຫ້ນິວອນຊຸມນີ້ລະງັບລົງ ຈິດມັນເປັນບຸນໂລດ ມັນຊິເບົາເລີຍ ມັນຊິສະບາຍ. ແຕ່ເຮົາທຳບໍ່ໄດ້ ເຫັນລະ ມັນໜ້າເສຍດາຍເດ້. ຄັນຢາກສຶກສາ ອຸ້ຍ ສ່ຳດັອກເຕີນັ້ນບໍ່ໄດ້ຍາກເດ້ ນັກບວດຮຽນ ເພາະເຮົາບໍ່ໄດ້ມີວຽກອື່ນຢ່າງອື່ນເດ້ຊັ້ນນະ ສຶກສາຫຍັງກໍໄດ້ເບິດ ເພາະເວລາມັນວ່າງຫຼາຍເສຍເຫຼືອເກີນຫັ້ນເດ້. ຫຼືວ່າຂີ້ຄ້ານສຶກສາ ບໍ່ເຮັດແນວອື່ນ ເອົາໂຕນີ້ແຫຼະມາສຶກສາຈິດໃຈໂຕເອງນີ້ ສຸດຍອດເລີຍ. ເບິ່ງ ຄືພະພຸດທະເຈົ້າຊົງສອນ ໃຫ້ຢູ່ກັບລົມຫາຍໃຈ ຈົ່ງທຳໄວ້ໃນໃຈໃຫ້ດີໆນະ ເຊິ່ງອານາປານະສະຕິກຳມະຖານ. ແຕ່ເຮົາພັດບໍ່ເດ້ບາດ ອອກຈາກທີ່ປະຊຸມນີ້ກໍວືບວາບວືບວາບກັນແລ້ວບາດນີ້ ຈັກແມ່ນເລື່ອງອີ່ຫຍັງຫຍຸ້ງເຂົ້າເບິດໃນຫົວຂະໝອງ ເຫ່ຍເລີຍ. ນັ້ນແຫຼະ ຕິດໃນລົດຊາດຊຸມື້ນີ້ຫັ້ນນະ ອາລົມໂລກໆ ເພິ່ນເອີ້ນວ່າໂລກິຍະອາລົມ. ມັນມີລົດອັນໜຶ່ງທີ່ຊະນະຊຸມນີ້ ພຸດທະເຈົ້າ ສັບພະລະສັງ ທຳມະລະໂສ ຊິນາຕິ ລົດພະທຳຊະນະລົດທັງປວງ. ເອົາແມ້ ຄັນໄດ້ລິ້ມລົດໂຕນີ້ແລ້ວ ມັນມີຄວາມສຸກ ມັນບໍ່ແອບອີງອາໄສເຫຍື່ອເລີຍຫັ້ນນະ. ລົດອັນອື່ນຍັງເປັນເຫຍື່ອໃຫ້ ອັນນີ້ບໍ່ແອບອີງອາມິດເລີຍ. ພຽງແຕ່ເຂົ້າສະມາທິໄດ້ແຄ່ນັ້ນແຫຼະ ຊິມີຄວາມສຸກໃນປັດຈຸບັນທັນຕາເຫັນ ແລ້ວກໍມີຄວາມສຸກເປັນວິບາກຕໍ່ໄປ. ມີຄວາມສຸກນະສະມາທິ ມັນບໍ່ທຸກ. ຈິດໃຈມັນກໍບໍລິສຸດ ມັນກໍຜ່ອງໃສ ວິສຸດໂທ ຜ່ອງໃສ ສະມາຫິໂຕ ຈິດມັນກໍຕັ້ງໝັ້ນ ບໍ່ວອກແວກຫວັ່ນໄຫວ ບໍ່ຄິດຈອກຫຼອກອີກແລ້ວ ບໍ່ມົວຫັ້ນນະ. ອັນນີ້ເຮົາບໍ່ມີກຳລັງ ຊຸມໝູ່ນີ້ແຫຼະ ຄິດໄປມັນກໍຄິດນ້ອຍໃຈ ຄິດເສຍໃຈ ຄິດ ໂອ້ ຈິດມັນໂງ່ຫັ້ນນະ ຄິດໄປແລ້ວບາດ ເອົາເປັນວ່າຫຼຽວເບິ່ງໝູ່ຊື່ໆກໍເອົາແລ້ວ ສົງໄສບາດ ນ້ອຍໃຈ ປະຕິຄະ ທຸກສິ່ງທຸກຢ່າງ ນັ້ນແຫຼະ ນັ້ນແຫຼະ ເງືອມອງໄປແລ້ວບາດ ລະແວງບາດ ລະແວງໄປເບິດ ລະແວງ ຈິດມັນບໍ່ຕັ້ງໝັ້ນ ຈິດມັນບໍ່ຜ່ອງໃສ ບໍ່ວິສຸດໂທ ວິສຸດໂທ ຈິດຜ່ອງໃສ ສະມາຫິໂຕ ມັນຕັ້ງໝັ້ນ ກຳມະນິໂຍ ຄວນແກ່ການງານ ເຮັດອີ່ຫຍັງກໍເປັນລະບົບລະບຽບ ລະອຽດ ບໍ່ຫຼົງໆລືມໆ ອະໂລຄາຍະ ບໍ່ມີໂລກດ້ວຍ ຈິດນັ້ນ ໂລກຂອງຈິດມັນຄືຫຍັງລະ? ນີ້ແຫຼະ ນີ້ແຫຼະ ໂລກຂອງຈິດຄືສິ່ງທີ່ມາທິ່ມແທງໂລກ ກິເລດ ໂລກຂອງຈິດນະ ໂລພະ ໂທສະ ໂມຫະ ອັນນີ້ເປັນໂລກຂອງຈິດລ້ວນໆເລີຍ. ໂລກຂອງກາຍຕ່າງຫາກ. ຈິດມັນບໍ່ມີໂລກ ອະນະວັດສະ ບໍ່ມີໂທດ ຢູ່ກັບໃຜກໍສະບາຍ. ສຸຂະວິປາກະ ມີຄວາມສຸກ. ໂກສົນທະພຸດຕະ ເປັນຢູ່ດ້ວຍສະຕິປັນຍາປະກອບດ້ວຍທຳ ທຳປະໂຫຍດຕະຫຼອດການ ປະໂຫຍດຕົນ ປະໂຫຍດຜູ້ອື່ນ ປະໂຫຍດໂລກນີ້ໂລກໜ້າ. ບໍ່ມີເວລາຊິໄປຜິດກັບຜູ້ໃດຫັ້ນນະ. ເພາະນັ້ນ ເອົາໄປຕໍ່ຍອດເອົາເດີ ຂ້ານ້ອຍກັບມາລະ. ສິ່ງໃດເຮົາເຫັນ ໂອ້ ມັນບໍ່ໄດ້ເລື່ອງເດ້ ນີ້ກູບວດມານີ້ ກູລືມຖີບໄປໄດ້ນີ້ນະ. ຖິ້ມຊຸມເນາະ ສະຫຼັດມັນໂລດ ມັນກອງອໍເຍາະໂລດເນາະ. ຕັ້ງໃຈປະພຶດປະຕິບັດ ຢູ່ໃສກໍປະຕິບັດໄດ້ ຢູ່ວັດປ່າວັດບ້ານກໍເຮັດໄດ້. ມັນຢູ່ທີ່ເຮົານີ້ ຢູ່ທີ່ໃຈດວງດຽວນີ້ນະ. ມັນຊິທຳບໍ່? ມັນຊິຍາກຊິເດ້ ຢູ່ໃນໃສກໍຫັນໃຈຄືເກົ່າຫະ. ນອນຢູ່ກໍຫັນໃຈ ນັ່ງຢູ່ຫັນໃຈ ເດີນຢູ່ຫັນໃຈ ກໍປະຕິບັດຢູ່ໃນນີ້ແຫຼະ. ມີຄວາມພຽນ ມີສຳປະຊັນຍະ ມີສະຕິ. ລອງເຮັດເບິ່ງດູ ເຮັດຢູ່ຕະຫຼອດ. ໂຢ ຂົນລຸກຂົນພອງກັນໂລດເດ້. ອັນນີ້ເຮົາປ່ອຍ ສ່ວນຫຼາຍເຮົາກໍປ່ອຍຈິດປ່ອຍໃຈໄປຕາມກະແສຂອງໂລກ. ອັນນັ້ນກໍຄິດແບບຊາວບ້ານເຂົາແລ້ວກໍ ເປັນພະເຮົາຢ່າໄປທ່ຽວຂໍເດີນະ. ຂໍແບບເຮົາແຜ່ ເຮົາເລ່ຍໄລ່ອີ່ຫຍັງຫັ້ນນະ ມັນຄືຂໍ ມັນ ໂອ້ ມັນບໍ່ຄ່ອຍດີ. ລາງຄົນກໍວ່າແມ່ນແລ້ວ ເພິ່ນລະມີບາລະມີ ກໍຂ້ອຍກໍສ້າງເອົາຈັ່ງຊີ້ແຫຼ້ວ ຕັ້ງແຕ່ຕົ້ນພຸ້ນ ມັນຈັ່ງມີຫັ້ນນະ. ເຮົາວ່າອາຈານບວດມາ ອາຈານບໍ່ເຄີຍເຮັດຊອງຄືຄົນອື່ນເດ້ ບໍ່ໄປແຜ່ໄປຂໍ ບໍ່ ຊິບອກສະເພາະແຕ່ວ່າເຂົາພາວະນາໄວ້ ບອກ ລາງເທື່ອກໍລືມຊ້ຳ. ບອກຂ້ານ້ອຍແດ່ເດີ ເຮັດຫຍັງກໍໄດ້ ມັນກໍຊິບອກ. ຈັບໂທລະສັບ ພວກເຮົາຢ່າໄປໂພສໄປເພັດມົ້ວໆແມ່ນຂະໜາດ ລາງເທື່ອກໍໄປຄອມເມັນໂນ່ນນີ້ນັ້ນ ແນວມັນເປັນປະໂຫຍດ. ອາຈານບໍ່ຄ່ອຍລົງອີ່ຫຍັງນຳໝູ່ເດ້. ບາງເທື່ອອັນນີ້ຊິເຮັດງານນີ້ກໍບອກວັນທີອີ່ຫຍັງຮຽບຮ້ອຍເທົ່ານັ້ນແຫຼະ. ຮູບພາບອີ່ຫຍັງລົງໃນວັດເທົ່ານັ້ນ. ບໍ່ແມ່ນໄປຫັ້ນໄປນີ້ກໍໂພສລົງ ໄປທ່ຽວພະໄປທ່ຽວພຸ້ນ ໂອ້ຍ ມັນລະຈັ່ງໃດບຸລະ ໄປຫາຄອມເມັນ ຄອມເມັນກັນສາລະພັດເລີຍນະ. ບໍ່ຕ້ອງ ຖ້າມັນ ຄັນຊິເອົາລົງກໍຫາຄະຕິທຳຊະ ຫົວຂໍ້ທຳ ກໍຊິເປັນປະໂຫຍດຢູ່ດອກ ເພິ່ນກໍໄປອ່ານກໍໄດ້ນະ. ເພາະນັ້ນເຮົາຄວນຮັກສາ ຮັກສາໄວ້ ມັນຈັ່ງຊິມີຄ່າ. ເອົາ ແຈ້ງແລ້ວແມ່ໃຫຍ່ ໄປບາດນີ້.